ສະບາຍດີທ່ານຜູ້ຊົມ, ມື້ນີ້ເຮົາກະມາເບິ່ງຂ່າວຄາວມິດຕະພາບຢ່າງພິເສດລະຫວ່າງ ສປປ ລາວ ແລະ ສສ ຫວຽດນາມ, ໂດຍສະເພາະແມ່ນສອງຜູ້ນຳປະເທດ ກໍຄືທ່ານປະທານປະເທດ ທອງລຸນ ສີສຸລິດ ທີ່ໄດ້ເດີນທາງເຂົ້າໄປຢ້ຽມຢາມ ສສ ຫວຽດນາມ ໃນພິທີເປີດທ່າເຮືອເລກ 3 ທ່າເຮືອສາກົນລາວ ແລະ ຫວຽດນາມ. ທ່າເຮືອນີ້ແຫຼະທີ່ວ່າເປັນທ່າເຮືອທີ່ຫວຽດນາມມອບໃຫ້ກັບລາວ ຄືກັນກັບເພິ່ນເວົ້າໃນກອງປະຊຸມທີ່ຜ່ານມາ ທີ່ທາງປະທານປະເທດແຫ່ງ ສສ ຫວຽດນາມ ມາຢ້ຽມຢາມປະເທດລາວ, ເພິ່ນວ່າ ຫວຽດນາມມີຫຍັງ ຫວຽດນາມກໍຈະແບ່ງປັນໃນສິ່ງທີ່ລາວບໍ່ມີໃຫ້ກັບລາວ. ນີ້ເຮົາກໍເຫັນໄດ້ວ່າມາມື້ນີ້ເພິ່ນຮ່ວມກັນໄປເປີດທ່າເຮືອເນາະ, ທ່າເຮືອເລກ 3 ທ່າເຮືອສາກົນລາວຫວຽດນາມ. ແລະ ນອກຈາກນັ້ນ ຈຸດປະສົງຂອງທາງທ່ານປະທານປະເທດເອງ ກໍແມ່ນວ່າເພິ່ນຈະເດີນທາງເຂົ້າຮ່ວມງານສະເຫຼີມສະຫຼອງ ຫຼືວ່າງານສວນສະໜາມປົດປ່ອຍເຂດພາກໃຕ້ຫວຽດນາມ ແລະກະການທ້ອນໂຮມປະເທດຫວຽດນາມຄົບຮອບ 50 ປີ. ຂ່າວໆນີ້ສົນໃຈແທ້ແມ່ນບໍ່ເຈົ້າທ່ານຜູ້ຊົມ? ແຕ່ກ່ອນອື່ນໝົດ ເຮົາກໍມາເບິ່ງຂ່າວໆທີ່ທາງສອງປະທານປະເທດລາວ ແລະ ຫວຽດນາມ ຖືວ່າກໍໄດ້ເດີນທາງເຂົ້າໄປຮ່ວມພິທີເປີດທ່າເຮືອ ຫຼືວ່າທ່າກຳປັ່ນເນາະ, ທ່າທຽບເຮືອເລກ 3 ສາກົນລາວ ແລະ ຫວຽດນາມນຳກັນເລີຍເຈົ້າທ່ານຜູ້ຊົມ. ຄປລ ໃນວັນທີ 28 ເມສາ 2025 ນີ້ ທາງຄະນະຜູ້ແທນຂັ້ນສູງພັກລັດ ສປປ ລາວ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ ໄດ້ເດີນທາງໄປເຄື່ອນໄຫວຢູ່ແຂວງຮ່າຕິງ ສສ ຫວຽດນາມ ເພື່ອຮ່ວມກັບສະຫາຍ ເລືອງເກືອງ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງ ສສ ຫວຽດນາມ ເປັນສັກຂີພິຍານໃນພິທີເປີດນຳໃຊ້ທ່າເຮືອ ຫຼືວ່າທ່າທຽບເຮືອເລກ 3 ທ່າເຮືອສາກົນລາວ ແລະ ຫວຽດນາມ ຢູ່ແຂວງຮ່າຕິງຢ່າງເປັນທາງການ. ໂດຍໃນພິທີດັ່ງກ່າວ ແມ່ນມັນເປັນເຫດການທີ່ມີຄວາມໝາຍທາງດ້ານປະຫວັດສາດອັນສຳຄັນຍິ່ງສຳລັບ ສປປ ລາວ, ເປັນສັນຍະລັກທາງປະຫວັດສາດທີ່ສຳຄັນໃຫ້ແກ່ການຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃນໄລຍະໃໝ່ ແລະ ເປັນຂອງຂວັນອັນລ້ຳຄ່າທີ່ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງມອບໃຫ້ແກ່ພັກ, ລັດ ແລະ ປະຊາຊົນລາວ, ເຊິ່ງເປັນການຢືນຢັນໃຫ້ເຫັນເຖິງນ້ຳໃຈ ແລະ ໄມຕີຈິດແຫ່ງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ອັນສະເໝີຕົ້ນສະເໝີປາຍ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ ແລະ ຫວຽດນາມ ທີ່ບໍ່ມີຍາມເສື່ອມຄາຍ, ນັບມື້ໜັກແໜ້ນເຂັ້ມແຂງ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນທັງສອງຊາດ ລາວ ແລະ ຫວຽດນາມ. ໂຄງການທ່າເຮືອສາກົນລາວ-ຫວຽດນາມ ເປັນໂຄງການຮ່ວມມືທາງດ້ານຍຸດທະສາດທີ່ສຳຄັນໃນການພັດທະນາເສດຖະກິດສັງຄົມຂອງສອງປະເທດ ແລະ ເປັນກຳລັງແຮງອັນດັບສຳຄັນໃຫ້ແກ່ ສປປ ລາວ ໃນການບັນລຸຍຸດທະສາດຫັນປະເທດທີ່ບໍ່ມີຊາຍແດນຕິດກັບທະເລ ໄປສູ່ການເປັນປະເທດເຊື່ອມໂຍງເຊື່ອມຈອດໃນພາກພື້ນ ໃຫ້ປາກົດຜົນເປັນຈິງ, ເຊິ່ງຈະຊ່ວຍໃຫ້ ສປປ ລາວ ຍົກສູງຂີດຄວາມສາມາດໃນຂະແໜງຄົມມະນາຄົມຂົນສົ່ງຂອງຕົນໃຫ້ມີຄຸນນະພາບໃໝ່, ໂດຍສະເພາະແມ່ນການຂົນສົ່ງສິນຄ້າຜ່ານທາງທະເລຂອງລາວ ໃຫ້ມີການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ແນໃສ່ຊຸກຍູ້ສົ່ງເສີມການຄ້າ, ການລົງທຶນກັບຕ່າງປະເທດໃຫ້ນັບມື້ຫຼາຍຂຶ້ນໃນຕໍ່ໜ້າ. ທ່າເຮືອສາກົນລາວ-ຫວຽດນາມ ລວມມີທ່າເຮືອ, ທ່າທຽບເຮືອ 1, ທ່າທຽບເຮືອ 2 ແລະ ທ່າທຽບເຮືອ 3 ຕັ້ງຢູ່ໃນເຂດເສດຖະກິດວຸງອາງ ຕາແສງກີແອງ ແຂວງຮ່າຕິງ ສສ ຫວຽດນາມ. ເຊິ່ງຄຸ້ມຄອງບໍລິຫານ ແລະ ພັດທະນາໂດຍບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ. ໃນນັ້ນ, ລັດວິສາຫະກິດລາວເອເຊຍໂທລະຄົມ ໃນນາມຕາງໜ້າລັດຖະບານລາວ ຖືຫຸ້ນຮ່ວມກັບຝ່າຍຫວຽດນາມ. ຝ່າຍລາວຖືຫຸ້ນອັດຕາ60% ແລະ ຫວຽດນາມຖືຫຸ້ນ40%. ໂອກາດດັ່ງກ່າວ, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດລາວ ຍັງໄດ້ເຄື່ອນໄຫວຢ້ຽມຢາມກອງບັນຊາການທະຫານເຂດ 4 ຢູ່ນະຄອນຫວິງ ແຂວງເງະອານ, ພົບປະກັບຄະນະພັກ, ອຳນາດການປົກຄອງແຂວງຮ່າຕິງ ແລະ ສືບຕໍ່ນຳພາຄະນະທີ່ເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ແລະ ທ້ອນໂຮມປະເທດຊາດຫວຽດນາມ ເປັນເອກະພາບຄົບຮອບ50 ປີ ຢູ່ນະຄອນໂຮຈິມິນ ສສ ຫວຽດນາມ ຕື່ມອີກດ້ວຍ. ເຫັນມິດຕະພາບແບບນີ້ແລ້ວ ກະບົ່ງບອກເຖິງມິດຕະພາບທີ່ມີຄວາມຈິງໃຈ, ມີຄວາມອົບອຸ່ນ ດ້ວຍໄມຕີຈິດມິດຕະພາບ ຖານປະເທດທີ່ມີການຮ່ວມມືກັນແບບພິເສດລະຫວ່າງລາວ ແລະ ຫວຽດນາມ, ຫວຽດນາມ-ລາວ ຖືວ່າເປັນຂີດໝາຍໃໝ່ໃຫ້ກັບ ສປປ ລາວ ໃນການທີ່ມີທ່າເຮືອນ້ຳເລິກ ຫຼືວ່າທ່າເຮືອທະເລ ທີ່ສາມາດຂົນສົ່ງສິນຄ້າອອກສູ່ຕະຫຼາດສາກົນໄດ້. ນີ້ຖືວ່າເປັນທ່າເຮືອແຫ່ງທຳອິດທີ່ລາວເຮົາມີຢູ່ທີ່ທະເລ. ທ່າເຮືອທີ່ມີຢູ່ນີ້ມີເຖິງສາມບ່ອນຈອດທ່າເຮືອ ກໍຄື ບ່ອນຈອດທ່າເຮືອໜຶ່ງ, ສອງ ແລະ ສາມ ແລະ ໃນຕອນນີ້ທີ່ເພິ່ນໄດ້ເຂົ້າໄປຮ່ວມມືກັນນີ້ ແມ່ນໄປເປີດພິທີທ່າທຽບເຮືອ ຫຼືວ່າທ່າທຽບກຳປັ່ນສາມ ນີ້ຖືວ່າເປັນສິ່ງທີ່ຈະເຮັດໃຫ້ລາວເຮົາສາມາດອອກສູ່ທະເລໄດ້ຢ່າງວ່ອງໄວອີກດ້ວຍ. ບາດນີ້ເຮົາກໍມາເບິ່ງການຮ່ວມມືໃນການທີ່ຝຶກຊ້ອມໃຫຍ່ ເພື່ອຈະສະເຫຼີມສະຫຼອງວັນປົດປ່ອຍເຂດພາກໃຕ້ຫວຽດນາມຄົບຮອບ50 ປີ ແລະ ກໍເປັນວັນທີ່ທ້ອນໂຮມ ສສ ຫວຽດນາມ ປະເທດຫວຽດນາມຄົບຮອບ50 ປີ ໂດຍທີ່ທາງກອງທັບລາວເອງກໍຖືວ່າໄດ້ສົ່ງໜ່ວຍກອນກຳລັງ ກອນກຳລັງສວນສະໜາມເຂົ້າຮ່ວມໃນການສະເຫຼີມສະຫຼອງໃນຄັ້ງນີ້ ພ້ອມດ້ວຍກັບທ່ານປະທານປະເທດ ທ່ານ ທອງລຸນ ສີສຸລິດ ເອງ ກໍໄດ້ເດີນທາງເພື່ອຈະເຂົ້າຮ່ວມ ທີ່ຈະເກີດຂຶ້ນ ຫຼືວ່າຈະເປີດໃນວັນທີ30 ເມສາ 2025 ທີ່ຈະມາເຖິງອັນໃກ້ໆນີ້ເຈົ້າທ່ານຜູ້ຊົມ. ແລ້ວເຮົາໄປເບິ່ງພາບບັນຍາກາດການຝຶກຊ້ອມເປັນມື້ສຸດທ້າຍນຳກັນ.